ເງິນບາດໂຕນີ້ເນາະ ສະກຸນເງິນບາດເງິນໄທນີ້ແຫຼະ ໄປຊື້ຂອງ ຫຼືວ່າໄປຊື້ເຄື່ອງໃນຫ້າງໃນຕະຫຼາດຂອງລາວ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຄືວັນນີ້ເຮົາມີອັນຄອນເທັນດີໆອັນໜຶ່ງມານຳສະເໜີ ກໍຄືເຫັນຫຼາຍໆຄົນເຮັດແລ້ວແຫຼະ ທາງອັນພາກໃຕ້ຂອງລາວ ແຕ່ວ່າທາງເໜືອເຮົາຍັງບໍ່ເຄີຍເຮັດເນາະ. ກໍຄືວ່າເຮົາຈະເອົາອັນເງິນບາດເນາະ, ເຮົາມີເງິນຕອນນີ້ມີຢູ່ປະມານ 200 ບາດ, ຄືເຮົາຈະເອົາເງິນບາດໂຕນີ້ເນາະ ສະກຸນເງິນບາດເງິນໄທນີ້ແຫຼະ ໄປຊື້ຂອງ ຫຼືວ່າໄປຊື້ເຄື່ອງໃນຫ້າງໃນຕະຫຼາດຂອງລາວເບິ່ງເນາະ, ໃນຊົນນະບົດແຖວບ້ານເຮົານີ້ແຫຼະ ວ່າເຂົາຈະເອົາບໍ່ເນາະ, ມັນຈະເປັນຈັ່ງໃດ ຫຼືວ່າເຂົາແບບລາຍເປັນເລດເງິນນີ້ ຖ້າແລກເປັນເງິນກີບ ຫຼືວ່າເງິນລາວນີ້ 100 ໜຶ່ງນີ້ຈະໄດ້ເທົ່າໃດເນາະ. ແລ້ວເຮົາຊິເອົາເງິນບາດໂຕນີ້ໄປຈ່າຍໃນຕະຫຼາດເນາະ ແລ້ວຈະເປັນຈັ່ງໃດ ຫຼືວ່າເຂົາຈະເອົາບໍ່ ແລ້ວຂໍໃຫ້ທຸກຄົນຕິດຕາມຍາວໆໄປກັບການໄປຈ່າຍຕະຫຼາດໃນໄທ ເອົາເງິນບາດໄປຈ່າຍໃນຕະຫຼາດລາວໃນຊົນນະບົດເນາະ. ໂອເຄ ເລີ່ມມາ. ນີ້ ຕອນນີ້ກຳລັງເດີນໄປຕະຫຼາດເນາະ. ນີ້ ອັນຜູ້ໃດຊິມາເມືອງກະມີບ້ານພັກຄືກັນເດີ ເຮືອນພັກເພັດສົງຄາມເນາະ. ໂຄສະນາໃຫ້ຟຣີລະ ແລ້ວກະມີເຮືອນພັກອິນທະພອນ ຫຼາຍໆບ້ານພັກເບິດ ມັນເປັນເກສເຮົາເນາະ. ຕອນນີ້ເຮົາຊິເດີນໄປຕະຫຼາດນີ້ ພາຫຼານນ້ອຍໄປຊື້ເຂົ້າໜົມ ປະມານນີ້ ເປັນຕົວເມືອງນ້ອຍໆເນາະ. ຖ້າທຽບກັບແຂວງບໍ່ແກ້ວ ທີ່ຂຶ້ນກັບແຂວງບໍ່ແກ້ວເນາະ ເມືອງຈະເປັນເມືອງທີ່ແບບນອກທີ່ສຸດເນາະ ຫຼືວ່າເປັນເມືອງທີ່ແບບທຸລະກັນດານນະ. ເສັ້ນທາງກໍຢ່າງທີ່ເຫັນນີ້ແຫຼະ ຍັງບໍ່ໄດ້ລາດຢາງ ບໍ່ໄດ້ປູຢາງເທື່ອ ແລ້ວກະບວກກັບປະຊາກອນກະຄ່ອນຂ້າງນ້ອຍເນາະ. ສະເລ່ຍແລ້ວພົນລະເມືອງປະມານໝື່ນປາຍຄົນເນາະ ທົ່ວເມືອງເດ້ ປະມານນີ້ເນາະ. ກໍເລີຍວ່າຄວາມຈະເລີນກໍຍັງໄກເຕີບເນາະ. ອີກປະມານ 9 ປີ 10 ປີ ກໍບໍ່ຮູ້ວ່າຊິໄດ້ເຫັນທາງລາດຢາງບໍ່ເນາະ. ອັນນີ້ກະຜູ້ໃຫຍ່ກໍຄວນຈະແມ່ນ ບໍ່ເວົ້າເລື່ອງນີ້ ບໍ່ເວົ້າ ບໍ່ໄປແຕະຕ້ອງເລື່ອງແບບນີ້ເນາະ. ໂອເຄ ຕອນນີ້ເຮົາຈະເດີນໄປຕະຫຼາດທຸກຄົນ. ໂອ້ ບັນຍາກາດຍາມແລງ ນີ້ໄປກັບ AB ກຳພ້າລາຫູ ແລ້ວກໍໄປກັບຫຼານ. ເຮົາຊິບໍ່ຖ່າຍເດັກນ້ອຍເດີ ຊິໄປຕິດອັນນັ້ນນະ ມັນຈະຕິດອັນ ເອີ້ນຈັ່ງໃດລະ ຜິດກົດເກນຂອງເຂົາ ມັນຈະມີຄົນຂາຍເຄື່ອງຫຼາຍ. ນີ້ຄືບັນຍາກາດຍາມແລງໃນຕະຫຼາດເມືອງນະ ກະເປັນເມືອງນອກໆ ຢ່າງທີ່ບອກໄປເມື່ອກີ້ເນາະ ກະຜູ້ຄົນກະບໍ່ຫຼາຍຫັ້ນນະ. ຈະຊື້ຫຍັງ? ຊື້ຫຍັງ? ຮະ? ເອົາລະທຸກຄົນ ຕອນນີ້ເຮົາກໍມາເຖິງຕະຫຼາດຂອງອັນເມືອງແລ້ວເນາະ. ເຮົາຈະໄປເບິ່ງວ່າແບບການຄ້າການຂາຍຂອງເຂົາ ແລ້ວກໍເຮົາຈະໄປເອົາເງິນບາດ ອັນໂຕຄອນເທັນທີ່ເຮົາເວົ້າເມື່ອກີ້ຫັ້ນເນາະ ໄປໃສ່ຈ່າຍເບິ່ງວ່າເຂົາຈະເອົາບໍ່ເນາະ. ໂອເຄ ເລີຍມາ. ຊື້ປາໝຶກອະ? ຮະ? ຊື້ປາໝຶກອະ? ຈັ່ງຫວະ. ເອົາໂລໜຶ່ງອະ. ໂລໜຶ່ງ ເຄິ່ງໂລກໍໄດ້. ເອົາເຄິ່ງໂລກໍໄດ້. ໂລໜຶ່ງ 40,000 ກີບ ຄັນຈະໄລ່ເປັນເງິນບາດກໍຕົກຢູ່ປະມານ 150 150 ບາດ. ບໍ່ຮອດ ຮອດ ປະມານ 130 ນີ້ແຫຼະ. ນີ້ຄືປາໝຶກ ກໍຂ້າມມາເດ້. ແລ້ວກໍມີປາ ມີຂອງ ມີຫຍັງແບບຊາວບ້ານກໍເອົາມາຂາຍນະ ມີຫຼາຍຢູ່ເນາະ. ໂອເຄ ແລ້ວກໍສຽງກໍອາດບໍ່ຄ່ອຍດີ ເພາະວ່າເຮົາບໍ່ໄດ້ໃຊ້ໄມເນາະ ເປັນສຽງຈາກກ້ອງສົດໆເລີຍທຸກຄົນ. 20,000 ເອົາເງິນບາດອະ? ເງິນບາດກໍ ຫຼາຍໆ ເທົ່າໃດ? 30 ເອົາຄືກັນເນາະ ແຕ່ວ່າເຂົາເລດເງິນເຂົາຈະຕົກຢູ່ປະມານ 100 ຢູ່ປະມານ 30,000 ກີບ ຫຼືວ່າ 30,000 30,000 ກີບ. ແລະນີ້ຄືຄອນເທັນຂອງມື້ນີ້ເນາະ ຄືເຮົາເອົາເງິນບາດ ເງິນບາດໄທນີ້ແຫຼະມາໃຊ້ຈ່າຍຢູ່ໃນລາວເນາະ ແລ້ວກະຈະເປັນອັນ ຖອຍໄປ ຈະເປັນອັນເມືອງທີ່ເມືອງນອກໜ້ອຍໜຶ່ງ ບໍ່ແມ່ນເມືອງນອກເດີ ເມືອງບ້ານນອກນະ. ໂອເຄ ຕອນນີ້ເຮົາຈ່າຍໄປ ເອົາເງິນບາດ 100 ບາດໄປຈ່າຍໄປ ແລ້ວກໍຖອນມາປະມານ 10,000 ກີບ ຫຼືວ່າ 10,000 ກີບເນາະທຸກຄົນ. ແລ້ວກໍເຮົາຈະເດີນໄປ ຈະໄປອີກຮ້ານໜຶ່ງ ຫຼືວ່າບ່ອນອື່ນເນາະ. ມາ ນີ້ເຮົານີ້ຕອນເຊົ້າຕອນສວຍນີ້ຫຼາຍ ເດີນຄົນ ຊື້ຫຍັງອີກລະ? ເອົາ ພໍດີເລີຍ. ບໍ່ມັກກິນ. ຈັບ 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 ຈັບມັນໃຫ້ດູລູກກອງ ຢ່າເຂົ້າກອງນະ ສູງ ຈັບມາທາງເງິນນີ້ຫຼາຍໆ ເຂົ້າກອງເດ້. ເອົາ ດີບໍ່ດີ? ອັນນີ້ແຊບເດີ ອັນນີ້ແຊບເດີ. ເອົາບໍ່ດີ? ເອมี่ເອີຍ ເອົາ ເດີ ກອງເດີ ຈັບນີ້ເດີ. ບໍ່ ກໍເຮົາກັບເອົາ. ຍິ້ມແດ່ ເຮົາໄປອັນນັ້ນ ຈັບນີ້ນັກຂ່າວ ເຮົາໄປອັນນັ້ນ. ກອງມັນຫົວ ເປັນຫຍັງໄປທາ ຊິໄປອັນ ຊ່ອງອາຄານ້ອຍເດີ. ຊ່ອງອາຄານ້ອຍ. ແມ່ນລະ. ເອົາ ລູກຊິເອົາຫຍັງ? ມາໄປເບິ່ງກັນເນາະ. ມັນ ກິນຫຍັງ? ລູກຊິເອົາຫຍັງ? ກະສ່ວນຫຼາຍກໍແບບ ເຂົາໄປຊື້ຕໍ່ຢູ່ບ່ອນອື່ນ ລະຊື້ຢູ່ໃນເມືອງ ລະກໍມາຂາຍຕໍ່ອີກທີໜຶ່ງ ຄືຜົນລະໄມ້ຈຳພວກນີ້ນະ ກໍເອົາມາແຕ່ໃນເມືອງນັ້ນແຫຼະນີ້. ແລ້ວກໍຂອງແມ່ນຫຍັງ ສ່ວນຫຼາຍຂອງທີ່ຂາຍແບບຈຳພວກອັນເສື້ອຜ້າ ຫຼືວ່າໝາກໄມ້ແມ່ນຫຍັງນະ ກໍເອົາມາແຕ່ໃນເມືອງນະ ມາຂາຍຕໍ່ອີກທີໜຶ່ງທຸກຄົນ. ເຈັບຄໍທີ່ຂະໜົມນີ້ແຊບ. ເອົາໝາກໄມ້ບໍ່? ເອົາໝາກໄມ້. ເອົາ ອັນນີ້ຄື ເອົາເຄິ່ງໂລ ອະງຸ່ນ ເຄິ່ງໂລ. ເຂົາເອີ້ນໝາກຫຍັງກ່ອນນີ້ນະ ພີ່ບອກ? ອະງຸ່ນ ອະງຸ່ນ ອັນຄືກັນນັ້ນແຫຼະ. ໂລໜຶ່ງ 30 ກະຕົກຢູ່ປະມານ 100 ບາດເນາະທຸກຄົນ ແຕ່ວ່າເຮົາເອົາເຄິ່ງໂລ ກະຕົກຢູ່ປະມານ 15,000 15,000 ກີບ. 15,000 ກີບ. ນີ້ ເອົາມາໃຫ້ເບິ່ງກັນ. ນີ້ ນີ້ເຮົາເອົາເງິນບາດຈ່າຍເດີທຸກຄົນເດີ. ຜູ້ນີ້ບໍ່ມັກ. ນີ້ລໍ 9 ລໍ 10. ເອົາ 15,000 15,000 ເງິນລາວ. ຖອນມາ 15,000 ທຸກຄົນ. ນີ້ ຊື້ຫຍັງ? ຊື້ຫຍັງ? ໂອ້ ລູກສາວຢາກໄດ້ເຄື່ອງ ໄປເບິ່ງກັນ. ໂອເຄ ໂອເຄບໍ່? ໂອເຄບໍ່? ໂອ້ ນີ້ໆໆ ມີເສື້ອຂະມຸ ຄືກັນແລ້ວບໍ່ລູກຫາ? ນີ້ ຕົວດຽວກັນເລີຍນີ້. ອັນນີ້ຈະເປັນຊຸດປະຈຳຊົນເຜົ່າຂອງ ບໍ່ແມ່ນນະ ຂອງເຫຼືອ ຂອງກະມູ ກະມູ ກະມູແມ່ນບໍ່? ແມ່ນລະ ນີ້ເນາະ ເມື່ອກີ້ໄດ້ກະມູອີກ. ໂອ້ ເສຍດາຍບໍ່ມີເມຍເປັນກັນນະ ລາວເທິງອະ ຕ້ອງໃຫ້ຊື້ເສື້ອນີ້ໃສ່ຄັກສຸດ. ປາຍກັນເລີຍເນາະ ນີ້ນະ. ມື້ໜ້າຊອກໃໝ່ແລ້ວ. ອັນນີ້ຈະເປັນຊຸດພື້ນເມືອງຂອງອັນຊົນເຜົ່າກະມຸ ຫຼືວ່າຊົນເຜົ່າລາວເທິງເຂົາເອີ້ນເນາະ ໂຕນີ້ ອັນນັ້ນ ອັນນີ້ຂອງຜູ້ຊາຍ ແລ້ວກະແບບໂຕນັ້ນໜຶ່ງຈະເປັນຂອງຜູ້ຍິງນະ. ໂຕນີ້ສ່ວນຫຼາຍກໍເຂົາເອົາອັນນ້ຳຢາ ຢາພື້ນເມືອງນັ້ນແຫຼະຍ້ອມເອົາ. ແລ້ວກະມີລວດລາຍໜ້ອຍໜຶ່ງ. ນີ້ເປັນຊຸດພື້ນເມືອງເດີ ແລ້ວກະລາຄາກໍຄ່ອນຂ້າງຈະແພງກວ່າເສື້ອຜ້າທົ່ວໄປເນາະ. ເອົາໂຕນີ້ລອງດູເນາະ ເບິ່ງ ສອງພື້ນເລີຍເນາະ. ນີ້ລາວເທິງນ້ອຍ ລາວເທິງນ້ອຍ. ອັນນີ້ຍັງເປັນລາວເທິງຢູ່ນີ້ນະ ຜູ້ໃຫຍ່ ຕົວນີ້ໃຫຍ່. ກະມຸນ້ອຍ ກະມຸນ້ອຍ ນີ້ລາວເທິງ. ນຸ່ງມາແມ່ນເດີ. ເອົານີ້ເລີຍເນາະ ອັນນີ້ກໍເປັນຊຸດລາວເທິງຄືກັນ ອັນນີ້ກໍ ຊຸດໄຕຫຼາມ. ອັນນີ້ຊຸດໄຕຫຼາມພີ່ນ້ອງ ໄຕຫຼາມ ໄຕຫຼາມ. ຄືຄົນລາວເຮົາຕິດປາກວ່າລາວເທິງ ແຕ່ທີ່ຈິງກໍວ່າກະມຸເນາະ. ກະມຸ ກະມຸ ສ່ວນລວມເບິດເຂົາກໍເອີ້ນລາວເທິງຄືເກົ່າ. ດຽວນີ້ເຂົາປ່ຽນລະ. ມີເງິນທອນເງິນບໍ່? ເທົ່າໃດ ເທົ່າໃດ? ບໍ່ມີ ມີເທົ່າໃດ? 35. ກໍມາ ມາພີ່ 35 ກໍຖືກຢູ່ 120. 120 ບາດ. ບໍ່ພໍໜ້ອຍໜຶ່ງ ແຕ່ວ່າຫຼາຍແພງ. ບໍ່ 20 ມີຢູ່ຫັ້ນເທົ່າໃດ? ຢູ່ນີ້ມີແຕ່ໃບ 50 ນະ ຢູ່ນີ້. 30 ມີແຕ່ 30 ພັນ ບໍ່ພໍເອົາ. ມີ 5,000 ຢູ່ນີ້. ເອົາ ດຽວເງິນໜ້ອຍມາໃສ່ນີ້ ບໍ່ມີໄງ ແມ່ນວ່າຈະໄດ້ເງິນໜ້ອຍຢູ່ນີ້. ໄດ້ ແມ່ກໍບໍ່ມີເງິນໜ້ອຍນະ. ເຈົ້າຂອງມາເບິ່ງມີຫຍັງ? ເຈົ້າກໍບໍ່ມີນະ ໄດ້ເດ້ ແມ່ມີເງິນໜ້ອຍເດ້. ໂອເຄ ທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ ເປັນຄລິບບ້ານໆເນາະ ເຮົາມາຖ່າຍທອດວິຖີຊີວິດ ຫຼືວ່າແບບການໃຊ້ຈ່າຍໃນຕະຫຼາດໃຫ້ທຸກຄົນໄດ້ເບິ່ງກັນເນາະ ໂດຍການໃຊ້ເງິນບາດເນາະ. ຖ້າຜູ້ໃດມັກກໍຢ່າລືມກົດໄລ້ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ AB ກຳພ້າລາຫູ. ແລ້ວເຈີກັນໃໝ່ໃນຄລິບໜ້າທຸກຄົນ ສະບາຍດີ.